ສາມ ສອງ ໜຶ່ງ ໄມ້ນີ້ເພື່ອກຳໄລເຖິງເປົ້າ ຈັດບາຍເລີຍ. ດຽວມາເບິ່ງປະຫວັດກ່ອນເນາະ. ເມື່ອກີ້ວ່າຈະລຸ້ນເທຣດຊະນະຫ້າໄມ້ຕິດເນາະ, ແຕ່ວ່າໄມ້ທີສີ່ພາດໄປຊ້ຳເນາະ. ຕອນນີ້ກຳໄລເຫຼືອຢູ່ທີ່ 159 ເນາະ. ທີ່ຈິງກຳໄລຮອດ 200 ແລ້ວ, ແຕ່ວ່າຈະເທຣດເອົາຫ້າໄມ້ເນາະ, ແຕ່ວ່າໄປພາດໄມ້ທີສີ່ ກໍເລີຍຕ້ອງໄດ້ຄູນໄມ້ນີ້. ດຽວມາເບິ່ງນຳກັນ, ຖ້າວ່າໄມ້ນີ້ປິດຂຽວ ກໍຖືວ່າຂ້ອຍຈະໄດ້ກຳໄລເຖິງເປົ້າແລ້ວມື້ນີ້. ມາລຸ້ນນຳກັນ. ເຈັດ ຫົກ ຫ້າ ສີ່ ສາມ ສອງ ໜຶ່ງ ສວຍງາມ. ໂອເຄ ຖືວ່າກຳໄລໄດ້ຕາມເປົ້າແລ້ວເນາະ, ຢູ່ທີ່ 200 ບວກໆເນາະ, 253.55. ວິນເຣດສູສີມື້ວານເນາະ, ມື້ວານນີ້ກໍວິນເຣດ 70 ປາຍເປີເຊັນຄືກັນເນາະ. ອອກອອເດີໄປທັງໝົດຢູ່ທີ່ເຈັດ ວິນຫ້າ ພາດສອງ ຄືກັບມື້ວານເລີຍເນາະ. ດຽວຈະໃຫ້ເບິ່ງສະຕໍຣີຂອງມື້ວານເນາະ. ມື້ວານວັນທີ 8 ເນາະ, ວັນທີ 8 ເດືອນ 6 ຫາວັນທີ 9 ເດືອນ 6 ເນາະ. ປັບ ນີ້ ປະຫວັດຂອງມື້ວານເນາະ, ມື້ວານວິນຫ້າເນາະ, ວິນຫ້າ ພາດສອງ, ມື້ນີ້ກໍວິນຫ້າ ພາດສອງຄືກັນເລີຍເນາະ. ວິນເຣດ 71.42 ເປີເຊັນ, ກຳໄລຢູ່ທີ່ 500 ສອງມື້ເນາະ. ຄລິບນີ້ຂ້ອຍບໍ່ໄດ້ສ້າງຂຶ້ນມາເພື່ອຊັກຊວນແຕ່ຢ່າງໃດເນາະ, ເປັນການສ້າງຂຶ້ນມາເພື່ອເປັນຄລິບແນວທາງສຶກສາເນາະ, ເປັນກໍລະນີສຶກສາໃຫ້ກັບຄົນທີ່ຢູ່ໃນວົງການນີ້ໄດ້ເບິ່ງເປັນຕົວຢ່າງເນາະ. ສຸດທ້າຍທຸກໆການລົງທຶນມີຄວາມສ່ຽງ, ໃຜທີ່ຍອມຮັບຄວາມສ່ຽງບໍ່ໄດ້, ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້, ເພາະວ່າຄວາມສ່ຽງນີ້ສູງແຮງ. ສຶກສາໃຫ້ດີໆກ່ອນລົງທຶນ, ແລ້ວໄວ້ເຈີກັນຄລິບຕໍ່ໄປ.